ພົບພໍ້ກັນຍາມແລງໆ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ກໍຍັງຢູ່ທາງໜ້າບ້ານໜ້າເຮືອນຂອງເຮົາເອງເດີເນາະ. ກຳລັງຕຽມໂຕພີ່ນ້ອງເອີຍເນາະ ໄປໂມບຸນ. ທັກທາຍສະບາຍດີຕອນແລງໆເດີເນາະ ເປັນເວລາ 5 ໂມງແລ້ວພີ່ນ້ອງເອີຍເນາະ. ກຳລັງກະກຽມໄປໂມບຸນພີ່ນ້ອງເອີຍ. ມື້ວານທີ່ເຮົາໄປຫໍ່ເຂົ້າຕົ້ມມື້ວານນີ້ແຫຼະເນາະ ໄປໂມບຸນ ຄືວ່າບຸນແຈກເຂົ້າພີ່ນ້ອງເອີຍ. ອັນນີ້ກໍບໍ່ຮູ້ວ່າທາງອື່ນເພິ່ນຊິເຄີຍເຮັດຄືທາງເຮົາຫຼືບໍ່ເນາະ ເພາະວ່າການໄປໂມບຸນຄັ້ງນີ້ກະເພິ່ນເຮັດໄປນຳຄົນທີ່ຫາຍສາບສູນພີ່ນ້ອງເອີຍເນາະ. ວ່າງ່າຍໆກໍຄືວ່າໄປຝັ່ງໄທ ຂ້າມໄປຝັ່ງໄທແຕ່ຫຼາຍສິບປີແລ້ວພີ່ນ້ອງເອີຍເນາະ ກໍບໍ່ເຫັນຂ່າວເຫັນຄາວເນາະ. ທາງພໍ່ທາງແມ່ທາງນີ້ກະໄດ້ເຮັດບຸນ ສ້າງນ້ຳທຳບຸນໄປຫາພີ່ນ້ອງເອີຍເນາະ ກະເລີຍຕັ້ງກອງບຸນຂຶ້ນມາ. ແຕ່ວ່າທາງລູກທາງນັ້ນກະບໍ່ຮູ້ວ່າຊິ ເວົ້າງ່າຍໆກະຊິເສຍຊີວິດຫຼືບໍ່ພີ່ນ້ອງເອີຍເນາະ ກະເລີຍເຮັດບຸນໄປຫາພີ່ນ້ອງເອີຍເນາະ. ແບບນີ້ກະເຄີຍມີເຄີຍພົບເຄີຍພໍ້ກັນຢູ່ບໍ່ເນາະພີ່ນ້ອງເອີຍເນາະ. ທາງອື່ນກະຊິເຄີຍເຮັດຄືກັນຢູ່ບໍ່ເນາະ. ແຕ່ວ່າທາງເຮົາກະເຄີຍເຮັດໄປຫຼາຍຄົນຢູ່ໃດ໋ພີ່ນ້ອງເອີຍເນາະ ເພາະວ່າເພິ່ນເຮັດໄປແລ້ວເນາະ ບາງທີກະຊິກັບມາພີ່ນ້ອງເອີຍ. ແຕ່ວ່າອັນນີ້ກະລູກເຕົ້າເພິ່ນກະບໍ່ມີຂ່າວມີຄາວໄປໃນຫຼາຍປີແລ້ວພີ່ນ້ອງເອີຍເນາະ. ເພິ່ນກະທາງພໍ່ທາງແມ່ກະຄິດວ່າຕາຍຈາກໄປແລ້ວ ກະເລີຍສ້າງນ້ຳທຳບຸນໄປຫາ ເພາະວ່າຕິດຕໍ່ກັນບໍ່ໄດ້ເລີຍພີ່ນ້ອງເອີຍ. ກະເລີຍທາງຄອບຄົວທາງນີ້ກະເຮັດບຸນໄປຫາພີ່ນ້ອງເອີຍເນາະ. ແຕ່ທາງເຮົາກະໄດ້ກະກຽມພີ່ນ້ອງເອີຍ ມີຂະໜົມເນາະ ກຳລັງຊິໄປໂມຕອນແລງໆ ກະຍັງລໍແມ່ນ້ອງຄອບເຕີຢູ່ພີ່ນ້ອງເອີຍເນາະ ກະໄປພ້ອມກັນ. ປົກກະຕິກະແມ່ນ້ອງຄອບເຕີເນາະ ແຕ່ທາງແມ່ນ້ອງເຊີກະບໍ່ໄດ້ໄປພີ່ນ້ອງເອີຍ ເພາະວ່າແມ່ນ້ອງເຊີເພິ່ນໄປມອບລະຄັງວ່າຊັ້ນເນາະ ກະເລີຍຝາກທາງເຮົາໄປ ກະເລີຍຝາກທາງເຮົາໄປ ກະຊິໄປກັບແມ່ນ້ອງຄອບເຕີ. ດຽວເຮົາກໍໄປພົບໄປພໍ້ກັນທາງບຸນພຸ້ນແຫຼະພີ່ນ້ອງເອີຍເນາະ. ໄປໂມບຸນຕອນແລງໆພີ່ນ້ອງເອີຍ ແຕ່ກ່ອນກະໄປແຕ່ເຊົ້າເນາະ ແຕ່ວ່າມື້ນີ້ກະແມ່ນ້ອງຄອບເຕີເພິ່ນໄປເຝົ້າຮ້ານໃຫ້ແມ່ນ້ອງເຊີ ກຳລັງລົງມາພີ່ນ້ອງເອີຍ ກຳລັງລໍເພິ່ນຢູ່ ກໍເລີຍອັດຄລິບຖ້າເພິ່ນຢູ່ພີ່ນ້ອງເອີຍເນາະ. ເອົາຊະພີ່ນ້ອງເອີຍເນາະ ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ກະໄປພົບໄປພໍ້ກັນທາງບຸນພຸ້ນແຫຼະພີ່ນ້ອງເອີຍເນາະ. ດຽວເຮົາຕໍ່ຄລິບໃຫ້ປ້າລຸງເບິ່ງໃໝ່ເດີເນາະ ໄປຮອດບຸນພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍຄືສີລົມໆແດ່ພີ່ນ້ອງເອີຍ ແຕ່ວ່າມາຕອນນີ້ກໍໄຄໆແດ່ແລ້ວເນາະ ໄຄແດ່ ເພາະວ່າໄດ້ໃສ່ເສື້ອແຂນສັ້ນແລ້ວພີ່ນ້ອງເອີຍ. ແຕ່ເຊົ້າພຸ້ນກໍປາດໂທ້ລົມ ກາງຄືນມາຍິ່ງລົມພີ່ນ້ອງເອີຍເນາະ. ເປັນແນວໃດພີ່ນ້ອງເອີຍ ທາງອັນຝັ່ງໄທ ຜູ້ບາງຜູ້ບາງຄົນກໍວ່າຝົນຕົກວ່າເນາະ ແຕ່ທາງເຮົາກໍບໍ່ຕົກພີ່ນ້ອງເອີຍ ແຕ່ວ່າມີລົມໜາວມາໄດ້ເປັນອາທິດກວ່າໆແລ້ວເດ້ພີ່ນ້ອງເອີຍເນາະ. ເອົາຊະພີ່ນ້ອງເອີຍເນາະ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ດຽວໄປພົບໄປພໍ້ກັນທາງເຮືອນບຸນເດີເນາະ. ຫຍັງ ກຳລັງພາກັນຍ່າງມາພີ່ນ້ອງເອີຍເນາະ ມາ ນ້ອງເຕີ ນ້ອງຊິມ ແມ່ນ້ອງຄອບເຕີ ຕາບໍ່ເຫັນບາດນີ້ ຕາບໍ່ໄດ້ມານຳ ເພື່ອຊິຍ່າງມາຮອດໄກເຕີບເດ້ພີ່ນ້ອງເອີຍເນາະ ເພາະວ່າຢູ່ສຸດບ້ານເລີຍ ທີ່ວ່າເຮົາຖ່າຍທຳໄປໃນວັນກ່ອນຫັ້ນແຫຼະ ວານນີ້ເນາະ. ໂອ້ຍ ມາຫຼາຍແທ້ນີ້ ມາຄົບເລີຍນີ້. ໄປ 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 ຍ່າງ ນ້ອງຊິມຖືໃຫ້ ອັນຂັນໂອໂມກໍໄດ້ ໃສ່ຂະໜົມຖົງໜຶ່ງ ສົບໜຶ່ງ ພຸ້ນນະເຕີ ຫຼິ້ນນີ້ເຕີ ແມ່ຄ້າຊາວຂາຍ ພີ່ນ້ອງເອີຍ ຕາມພາສາບ້ານນອກເຮົາເນາະ. ໂອ້ ມີອັນສຽງອັນລຳທຳເພງແຕ່ຫົວເວັນແທ້. ຄຶກຄື້ນດີຈັກ ເດັດເອົາແມ່ ຜັກກະໂດນ ຜັກກະໂດນບ້ານໄດ໋ ປົກກະຕິເພິ່ນມີແຕ່ຜັກກະໂດນປ່າ ນີ້ຜັກກະໂດນບ້ານ. ທາງໂຄ້ງເລີຍ ທາງໂຄ້ງແລ່ນໃສ່ໄວແຫຼະ. ໄປຍ່າງ ໄປຍ່າງເນາະ ຍ່າງໄປນຳເອື້ອຍໝົດພຸ້ນນະ. ບໍ່ແມ່ນອັນ ສັດຕິ ເພິ່ນມາຂາຍແຕ່ເຊົ້າພຸ້ນເນາະ ທີ່ວ່າບົດໄວ. ພີ່ນ້ອງເອີຍ ຂໍອະນຸຍາດບັດຄຳນຳ ການພະນັນ ກຸ້ງໄກ່ ຊິຖ່າຍຢູ່ນີ້ບໍ່? ໂອ້ຍ ເຂົ້າມາຮອດອັນສຽງຕູ້ສຽງເພງເພິ່ນພໍດີພີ່ນ້ອງເອີຍເນາະ. ຢຸດກ່ອນຈັກໜ້ອຍ ມາຮອດບ່ອນເຮືອນເພິ່ນແຫຼະ ມາຮອດພໍດີ ເພິ່ນເຮັດກອງບຸນນຳ ມີແຕ່ຮູບເພິ່ນນ້ອຍໆ ພີ່ນ້ອງເອີຍເນາະ ເພາະວ່າເພິ່ນໄປຫຼາຍພາກຫຼາຍປີແລ້ວບໍ່ເຫັນ. ສອງຄັນ ກັບຂອງແມ່ນ້ອງເຕີແດ່ ເຮົາກໍໄດ້ໂມຜູ້ໃດນັ້ນພີ່ນ້ອງເອີຍເນາະ. ດຽວເຮົາຊິເຂົ້າໄປກ່ອນພີ່ນ້ອງເອີຍ ດຽວໃຫ້ນ້ອງຊິມເຂົ້າໄປແທນ ເອົາໄປໃຫ້ເພິ່ນລູກ ຍໍໃຫ້ເພິ່ນໂລດ. ນັ່ງນົບເອົາ ນັ່ງກັບເຈືອແລ້ວກໍນີ້ເນາະ ໃສ່ຍໍໃສ່ໂລດ. ມີກອງບຸນຢູ່ກອງໜຶ່ງພີ່ນ້ອງເອີຍເນາະ ເພິ່ນເຮັດກອງບຸນກອງດຽວ. ໄປໆ ພີ່ນ້ອງເອີຍເນາະ ເພິ່ນເປີດເພງຢູ່ ສຽງດັງຢູ່. ເອົາ ອອກມາກ່ອນພີ່ນ້ອງເອີຍເນາະ ເພາະວ່າອອກມາຈາກສຽງເພງເພິ່ນ ເພາະວ່າສຽງເພງສຽງນຳເພິ່ນກະສະໜັ່ນຢູ່ພີ່ນ້ອງເອີຍ. ໄປໆ ອອກໄປຂ້າງນອກພຸ້ນແຫຼະ. ອອກມາທາງນີ້. ໂອ້ ໂຕ ນີ້ນະ ກະຈຸດນີ້ ໄປ ອໍ ເອື້ອຍຄິມລາວເວົ້າວ່າລາວຢາກໄດ້ອັນເຄັບໃດ໋. ສັ່ງໄດ້ແລ້ວບໍ່? ສັ່ງໄດ້ແລ້ວບໍ່ນາງ? ເພິ່ນວ່າຄັນວ່າມີເຄັບນະ ເອົາມາໃຫ້ແດ່ເດີ ເພິ່ນວ່າ. ສັ່ງໃຫ້ເອື້ອຍຄິມກ່ອນ. ອ້າຍເຕີຊິແລ້ວບໍ່? ຄັນບໍ່ແຕ່ເກົ່ານີ້. ອໍ ແມ່ຄ້າຊາວຂາຍກໍຈົນບໍ່ມີຮອດບ່ອງອັນນັ້ນ. ເຕີ ກົກຊົມພູບໍ່ເຕີນະ? ຕົ້ນຊົມພູບໍ່? ອໍ ເຕີເນາະ ເປັນດອກແຫຼະ. ຂອງເຮົາເດ້ ເອື້ອຍນາງ ເອື້ອຍຊິມເອົາບໍ່? ເຂົາ ຈັກເພິ່ນສັ່ງອັນນີ້ຢູ່ນະ ຈັກໜ້ອຍ ຈັກໜ້ອຍ. ໃສ່ບໍ່ໂຕ? ໃສ່ບໍ່ເຕີ? ເຮົາເອົາອັນນີ້ ມາແບບນີ້ຕ້ອງບໍ່ໄດ້ພາດຈັກງານໄດ້ນີ້. ອ້າ ບໍ່ເອົາ ປ້າ ເງິດກັນບັກໃຫຍ່ ບໍ່ເອົາອີກ. ເອົາ ເອົາຊະ ເອົາໄວ້ເຕ້ຍ ເອົາແຕ່ມື້ໃຫ້ເອື້ອຍຄິມ. ໄອ້ເຕີອັນໜຶ່ງ ໄອ້ຕ້າເອົາບໍ່? ເອົາມື້ໃຫ້ເອື້ອຍນາງອັນໜຶ່ງ ໃຫ້ໄອ້ຕ້າອັນໜຶ່ງ. ໂອ້ ເອື້ອຍນາງກໍກິນອີກ. ໂອ້ຍເນາະ ເອື້ອຍຄິມນະບອກວ່າຄັນວ່າບໍ່ມີເຄັບນະ ເອົາລູກຊີ້ນເດີ ຊີ້ນະ. ຈັກຊັ້ນວະ ໄປພຸ້ນແດ່ ລູກຊີ້ນກໍຫຼາຍຊ້ຳພຸ້ນນະ ນ້ອງເອີຍ. ແມ່ຄ້າຊາວຂາຍ ຊື້ລູກຊີ້ນໃຫ້ຕ້າກ່ອນເດີ ເພິ່ນຝາກ ເພິ່ນໃຫ້ຫົວໄດ້. ຊື້ລູກຊີ້ນອີກບໍ່? ອ້າຍເຕີຖືຖາດປ້າແດ່ລູກ. ເອົາແລ້ວອັນນະ. ໂອ້ຍ ອັນນ້ອຍກໍ 5,000 ອັນໃຫຍ່ກໍ 5,000 ເດີ ເອົາອັນໃຫຍ່ໂລດ. ອັນໃຫຍ່ກໍຫ້າ ອັນນ້ອຍກໍຫ້າ ເອົາອັນໃຫຍ່ໂລດ ຈັ່ງໄດ້ກິນຫຼາຍ. ນັ້ນ ຊື້ກໍຊື້ໂລດແລ້ວເນາະ ໄປໃສຊື້ຫັ້ນ. ໂອ້ຍ ຊ້ຳມານຳ ຊ່ວງນີ້ມີງານດອງ ອັນດອງງານບຸນຫຼາຍ. 5,000 ບໍ່? ເອົາແຫຼະ ເອົາເມືອເພື່ອເອື້ອຍນຳລູກເອີຍ ເອື້ອຍກະບໍ່ໄດ້ມາ ກະເອົາເມືອເພື່ອເອື້ອຍນຳເນາະ. ອຸ້ຍ ສັດເອົາຫຼາຍເນາະ. ເອົາ ດຽວຈ່າຍເງິນເພິ່ນກ່ອນ. ເທົ່າໃດຊະນະ ຂອງເອື້ອຍນະ? ຮະ ເທົ່າໃດຂອງນາງນະນະ? ຈັກພັນນາງ? 11. ອ້າວ ຂອງເອື້ອຍຊິມ 11,000 ບໍ່? ໂອ້ຍ ນີ້ກໍບໍ່ສະບາຍ ໜຶ້ງຈົນແຕກເບິດ ຂອງກັນຫັ້ນນະ. ລາວຖ້າເອົາເງິນທອນນຳເພິ່ນກ່ອນ. ໄອ້ເຕີບໍ່ໄດ້ເອົາຫຍັງບໍ່? ແມ່ຊື້ຮອດດອກແລ້ວກີ້ນີ້. ມີງານບຸນງານດອງກໍຕ້ອງກິນແຕ່ຮອດດອກກັບອັນລູກຊີ້ນ. ຊິມກໍໄດ້ ບໍ່ຄ່ອຍກິນເຂົ້າ. ຖ້າເມືອຢູ່ເຮືອນກໍຕົ້ມໝີ່. ໄດ້ແລ້ວບໍ່ລູກ? ພໍແລ້ວ. ຮະ ພໍແລ້ວບໍ່? ເອົານີ້ລະ. ນັບຢູ່ປະເຕີພໍບໍ່ນີ້? ໄດ້ 11,000 ຄ່າຂອງນະ. 89 ບໍ່? 89 ບໍ່? ພໍແລ້ວບໍ່? ໄປ ໄປ ໄປເອົາເຄັບແລ້ວກໍເມືອ. ໂດຍ ໄປ ຊື້ເຄັບມາໃຫ້ແມ່ລູກອ່ອນກັບອັນໄອ້ຕ້າ. ໄອ້ຕ້າບໍ່ໄດ້ມານຳ ຄືບໍ່ມາມື້ນີ້? ໄປ ໄປ ນີ້ແຫຼະ ແລ້ວຈັ່ງນີ້ລຽນກັນຢູ່ຫັ້ນນະ. ກໍໄດ້ຂາຍດີເນາະ. ງອກແລ້ວບໍ່ບັດນີ້? ຫາຍແລ້ວ ຫາຍແລ້ວ. ໂອ້ຍເນາະ ເຮັດບໍ່ທັນໃຈເພິ່ນ ຈັກອັນນີ້ຫາຍເລີຍ. ນີ້ໆໆໆ ຫອຍເຕີຕ້າໄດ້ແລ້ວບໍ່ລູກນະ? ເດ້ ຮະ ເປັນຫຍັງໄປ? ແລ້ວແລ້ວບໍ່ນາງຂອງເຈົ້າ? ມາເອົາເງິນໃຫ້ເພິ່ນ 15,000 ບໍ່? ລູກບໍ່ໄດ້ເອົາບໍ່? ບໍ່ໄດ້ເອົາ. ຍັງບໍ່ແລ້ວບໍ່ເຕີນະ? ໂອ້ ຂອງໃຜສານ? ໂອເຄ ມາໜຶ່ງ ຍັງອີກສາມບໍ່? ຍັງບໍ່ແລ້ວຊະ. ລໍ ລໍ ລໍ. ມາທາງນີ້ກໍແປກຫູແປກຕາອີກຫຼາຍແບບເນາະ ເພາະວ່າມາທາງນີ້ບໍ່ຄ່ອຍເຫັນເຮືອນກໍ່ ເຮືອນລາວກໍຍັງເປັນເຮືອນໂບລານຢູ່ ເພາະວ່າທາງເຮົານີ້ບໍ່ຄ່ອຍຢາກເຫັນໃດ ໝຸ່ງທາງເຮົາ ເວົ້າງ່າຍໆເນາະ ແຕ່ວ່າໝຸ່ງທາງນີ້ກໍຍັງມີເຮືອນ ບໍ່ທັນມີເຮືອນກໍ່ຫຼາຍພີ່ນ້ອງ ຍັງຫຼາຍເຮືອນ ແມ່ນເບິດເລີຍ ແຕ່ວ່າທາງໝຸ່ງທາງເຮົາພຸ້ນບໍ່ຄ່ອຍມີ ເພາະວ່າໃຜກະມີແຕ່ເຮືອນກໍ່ເຮືອນຫຍັງໄປເບິດແລ້ວເນາະ ຍັງແຕ່ມາທາງນີ້ກະແປກຫູແປກຕາອີກແບບໜຶ່ງ ຄືໂບລານໂບລານແຕ່ກີ້ພີ່ນ້ອງເອີຍເນາະ. ຕອນນີ້ກະກຳລັງລໍທາງເກັບຢູ່ ຄືຊິເຖິງເຕີບຢູ່ດອກ ເພາະວ່າ ຮະ 30 ຊິດອກ ເອົາສອງອັນເດ້ ແລ້ວກະນຳອັນໃສ່ຂັນນັ້ນເດ້ ລໍຜູ້ເພື່ອຊິຄູ່ກັນເນາະ. ບໍ່ແຮງໄດ້ຜູ້ ໄອ້ເຕີໄດ້ແຫຼະ ໄອ້ເຕີກິນຈົນຊິເບິດໝູ່ທັນໄດ້ຢູ່ ວ່າເຕີ ຍັງ ຮະ ບໍ່ພໍບໍ່ ເບິດບໍ່? ໂອ້ຍນະ ບໍ່ໄດ້ຊ້ຳ ເອົາບໍ່ໄດ້ແລ້ວກະຢ່າ ເອົາແຕ່ຂອງອັນວ່າແມ່ລູກອ່ອນຫັ້ນກັບຂອງອ້າຍຕ້ານະກະພໍ ເພາະວ່າເພິ່ນໄວ້ໄດ້ລະເວົ້າຢູ່ ລາວມາຂາຍແຕ່ເຫິງພຸ້ນ ພີ່ນ້ອງເອີຍ. ທາງນີ້ກະ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ ກຸ້ງໄກ່ ກິນໝາກກຸ້ງໄກ່ການພະນັນ ຄ້າຊາວຂາຍກະຫຼາຍໆ ກະຢາກແອອັດແດ່ພີ່ນ້ອງເອີຍ ເພາະວ່າທາງນີ້ກະບໍ່ມີເດີ່ນເນາະ ເປັນເດີ່ນກະເປັນຮົ້ວເຮືອນໃຜເຮືອນມັນ ກະເລີຍຢາກຄັບແຄບແດ່ ວ່າຄົນກະມາຫຼາຍ ເພາະວ່າເປັນງານບຸນເນາະ ກະງານບຸນທີ່ເຮົາເຄີຍເວົ້ານັ້ນແຫຼະພີ່ນ້ອງເອີຍ ເປັນງານບຸນທີ່ຄົນໄປຫາເງິນຢູ່ທາງປະເທດໄທພີ່ນ້ອງເອີຍເນາະ ໄປທຳງານທາງປະເທດໄທກັນຫຼາຍຟ້າຫຼາຍປີ ແຕ່ບໍ່ຮູ້ວ່າ ເວົ້າງ່າຍໆພີ່ນ້ອງເອີຍເນາະ ຕາຍຫຼືຍັງພີ່ນ້ອງເອີຍ ແຕ່ວ່າທາງພໍ່ແມ່ກະເຮັດບຸນໄປຫາເນາະ ຢ້ານວ່າ ເພາະວ່າຕິດຕໍ່ບໍ່ໄດ້ພີ່ນ້ອງເອີຍ ເພາະວ່າຕິດຕໍ່ລູກທາງນັ້ນບໍ່ໄດ້ ກະເລີຍປະມານ 20 ກວ່າປີແຫຼະພີ່ນ້ອງເອີຍເນາະ ເພິ່ນວ່າມາເນາະ ກະເຮັດບຸນໄປຫາ ຖ້າມາກະຄືມາພີ່ນ້ອງເອີຍເນາະ ຖ້າບໍ່ມາກະຄືວ່າເຮັດບຸນໄປແລ້ວເລີຍພີ່ນ້ອງເອີຍ. ເຮືອນຊານຂອງແຕ່ລະຄົນ ໄປລໍເກັບອີກກ່ອນພີ່ນ້ອງເອີຍເນາະ ເພາະວ່າເຮັດເກັບກະຫຼາຍອັນ ສອງສາມອັນ ຖ້າໂດນເຕີບຢູ່ ຄືຊິໄດ້ແລ້ວພີ່ນ້ອງເອີຍ ບາດນີ້ມາຮອບສອງແລ້ວ ຍັງບໍ່ໄດ້ວ່າ ຍັງອັນໜຶ່ງ ຍັງອັນໜຶ່ງຂອງເອື້ອຍເຕ້ຍນະ ບໍ່ໄດ້ຈ້ຳ ເອົາມາສັ່ງກໍບໍ່ໄດ້ຈ້ຳ ພໍຕິ ສັ່ງໄດ້ແຕ່ໃຫ້ເອື້ອຍຄຣີມນະ ໂຕສັ່ງນຳຫຼັງວະ ມັນເບິດ ເບິດ ລາວບໍ່ ເອົາ ຄືວ່າກີ້ນີ້ວ່າບໍ່ພໍຊະ ໂອ້ຍ ເອີ ກີ້ວ່າໂກງກັນບໍ່ນີ້ນະ ໂກງກັນຕອນນີ້ ໂອ້ຍເນາະ ຈະຖາມລາວໄດ້ໄໝ ລາວວ່າຢາກຈັກວ່າລາວຢູ່ບ້ານໃດນະ. ເອົ້າ ບ້ານນ້ອຍ. ເອີ ລາວຢູ່ບ້ານນ້ອຍບໍ່? ເອົ້າ ຕົວເອງແຫຼະບອກຕະກີ້ວ່າລາວຢູ່ບ້ານໃດວະ ຖາມພໍ່ຄ້າ. ແມ່ນວ່າຢູ່ບ້ານຜູ້ນ້ອຍເນາະ. ເອົາເມຍຢູ່ຫັ້ນບໍ່? ຄືວ່າຢູ່ບ້ານຫັ້ນເລີຍ ຍັງບໍ່ມີເມຍ? ຈອງໄດ້ບໍ່? ຈອງໃຫ້ລູກສາວນີ້ ຈອງໃຫ້ລູກສາວດອກຫວາ ບໍ່ແມ່ນຈອງໃຫ້ຕົວເອງເນາະ. ເອີ ເວົ້າຫຍອກເພິ່ນເນາະ ນ້ອຍເນາະ ເພາະວ່າທາງເຮົາບໍ່ເຄີຍເຫັນເພິ່ນ ກະເພິ່ນໄດ້ຖາມຮອດພໍ່ຮອດແມ່ລາວອີກ. ຄັນວ່າຄົນບໍ່ມີລູກມີເມຍ ເປັນອັນພໍ່ຄ້າລຸ້ນນ້ອຍໄປຊີ້ ມັນບໍ່ຢາກຄ່ອຍມີນະ ກໍເພິ່ນຊິຖາມນີ້ນະເນາະ ກໍເລີຍສົງໄສ ກໍເລີຍຖາມ ຖາມທາງເພິ່ນ. ອ້າຍ ທາງນັ້ນຄືຊິມ່ວນແຮງນະພຸ້ນ ແລກກັບເກັບບໍ່? ໂອ້ຍເນາະ ສະ ຜູ້ບ່າວອັນເຮັດເຄັບນະ ບໍ່ມີ ອັນບໍ່ມີເມຍຊິບໍ່? ຜູ້ບ່າວເຮັດເຄັບນັ້ນ ລາວຍັງບໍ່ໄດ້ມີເມຍເລີຍ ຄລິບເຈົ້າເດີ. ໂອ້ຍ ລາວລະ ໂອ້ຍ ຊິເຮັດໃຫ້ມັນບໍ່ແຊບບັດນີ້ແລ້ວລະວ່າເຕີ ລາວເວົ້າເດ້ ລາວຄິດໃນໃຈລະ ລາວຍັງ ລາວເຮັດໃຫ້ແບບຟ້າວໆເລີຍລະວ່າ ຢ້ານວ່າເວົ້າໃສ່ກູນະລະວ່າເຕີ. ລະຫວ່າງລໍກະພຸ້ນ ໄປຮ້ານຄ້າອີກແລ້ວພີ່ນ້ອງເອີຍເນາະ. ສັດວ່າກູກະເດຍ ຊື້ຈົນບໍ່ໃຫ້ມັນເຫຼືອເມືອນະ ຖືເງິນມາ 100,000 ເບິດແລ້ວ ບໍ່ໄດ້ເກັບຊ້ຳຈັກ. ໃສ່ຫຼາຍໂລດ ໃສ່ຫຼາຍຊະເບິດພຸ້ນແລ້ວ. ອັນສຸດທ້າຍບັດນີ້ລາວວ່າຈັກຊິພໍ ເພາະວ່າລາວຊິເຮັດບາງໆໃຫ້ເດ້. ຢາກຢູ່ເນາະ. ແມ່. ມ່ບໍ່ໄດ້ກິນຫຍັງໄດ໋ ແມ່ນະກິນອັນນີ້ແລ້ວ. ຖ້າເຊົ້າ ເຮັດໃຫ້ເຫຼືອແດ່ເດີ ກິນນະ ເຮັດໃຫ້ແມ່ ເຮັດໃຫ້ເຫຼືອແດ່ ແລ້ວກໍແມ່ກິນບັດນີ້. ນີ້ເຮັດກິນຫຍັງມີແຕ່ບໍ່ເຫຼືອ ຫາ ຊີ້ແຫຼະເນາະ ມັນກໍບໍ່ໄດ້ກິນນະ. ໄປຕະຫຼາດມື້ນາຍນັ້ນເຫັນວ່າວະ. ລໍຖ້າຂອງເອື້ອຍຄຣີມ ອັນນີ້ໄດ້ເຄັບຜູ້ລະອັນ. ລູກຊີ້ນກໍກິນເບິດເລີຍບໍ່? ບໍ່ໄດ້ເມືອໃຫ້ເອື້ອຍບໍ່? ເອົາລູກ ອ້າວ ລືມມຶງນີ້ ຊ່າງເວົ້າ ມາຊິມໄດ້ຊາດເນາະ. ໄດ້ແລ້ວບັດນີ້ ໄປເມືອບັດນີ້. ໄດ້ຜູ້ລະອັນ ໄດ້ເຄັບເມືອໃຫ້ເອື້ອຍຜູ້ລະອັນ. ເອົາ ຖືເອົາ ຖືບໍ່? ເອົາ ກິນເມືອທາງອີກຊະ. ໄປເມືອບາດນີ້ພີ່ນ້ອງເອີຍ ຄ່ຳເຕີບເລີຍແຫຼະ. ຊື້ນ້ຳບໍ່ເຕີ? ເອົານ້ຳບໍ່? ເອົານ້ຳຫຍັງນະ? ກິນນ້ຳຄ່ຳເດ້. ຄ່ຳແລ້ວບໍ່ກິນບໍ່? ບໍ່. ອຸ້ຍ ຈະມື້ກິນເຮືອນລາວໄປ. ຮະ? ບໍ່ກິນບໍ່ຕຳ. ບໍ່ຢາກກາຍເດ້ພວກນີ້ ເພາະວ່າມື້ອື່ນຈັ່ງເມືອກິນເຮືອນລາວວ່າ. ລາວມາຂາຍງານບຸນກໍຍັງກິນຢູ່ ຂາຍກໍແຮງເລີຍເນາະ. ຮ້ານນີ້ກິນຟຣີອັນທຸກມື້ຄືເຕີເດ້. ອ້າວ ກິນອັນ ຊື້ນ້ຳ ບັດເຕີເດ້ຊິຊື້ ແມ່ເຕີເດ້ລາວຊິຊື້ເດ້. ຮະ? ຖ້າກິນນຳລາວບໍ່? ຖ້າກິນນຳລາວແລ້ວ ຄັນລາວຊິໃຫ້ກິນນຳ. ຂາຍດີເດ້ມື້ນີ້ກໍເນາະ ເບິດແລ້ວເບິດນັ້ນເນາະ. ນີ້ກໍເບິດແລ້ວເດ້ນະ. ຍັງນ້ຳແຂງບໍ່ຫຼາຍປານໃດ. ນ້ຳແຂງໜ້ອຍໜຶ່ງຕິ. ຢາກກິນຊານົມນະ. ບໍ່ໄດ້ເອົາມາຫຼາຍ. ໂອ້ຍ ພໍແລ້ວ ກິນຫຼາຍແລ້ວເປັນຫວັດເປັນໄອ. ພໍ ມື້ໃໝ່ຈັ່ງກິນ. ພໍແລ້ວ ໄປເມືອໄປ. ຂອບໃຈ ຂອບໃຈ. ໂອ້ຍ ໄປ. ພໍດີແຫຼະ ສ່ຳນີ້. ໂອ້ຍ ມັນຈະບໍ່ໄດ້ຢູ່ນຳຢູ່ເລີຍ. ໄປ ໄປ ເມືອ ເມືອ ບັດນີ້ພໍແລ້ວ ຊື້ຫຼາຍແລ້ວ ມື້ນີ້ຈັ່ງເບິດ. ໄດ້ເຄັບພຸ້ນອັນກັບລູກຊີ້ນກໍບໍ່ເມືອໃຫ້ຮອດເອື້ອຍເດ້ ເອື້ອຍນ້ອງຊິມນະ ກິນຈົນເບິດເນາະ. ມາໝູກໍບໍ່ໄດ້ຊະ ມາກິນ. ປາດຸກວ່າຈະໃຫ້ເຂົາ. ບໍ່ ບໍ່ກິນ ປານກິນແລ້ວ ກິນນຳມັນນ້ອງນັ້ນແຫຼະມື້ນະ. ພໍແລ້ວ ຫຼັງຍ່າງກັບພີ່ນ້ອງເນາະ ກໍຄືວ່າຫັ້ນແຫຼະເນາະ ເຮັດບຸນນຳຄົນທີ່ບໍ່ທັນຕາຍ ບາງທີກໍທາງອື່ນກໍອາດຈະເຄີຍເຮັດ. ນີ້ເພິ່ນໄດ້ລູກ ລົດໄດ້. ເພາະວ່າທາງເຮົາກໍເຄີຍເຮັດຫຼາຍເຮືອນແລ້ວເນາະ ທີ່ວ່າເຮັດບຸນນຳຄົນທີ່ຫາຍສາບສູນ ພີ່ນ້ອງເອີຍ. ທາງພໍ່ທາງແມ່ກໍຄິດວ່າລົ້ມຫາຍຕາຍຈາກໄປເນາະ ກໍໄດ້ເຮັດບຸນ ຢ່າງເຊັ່ນ ຄອບຄົວຂອງບ່າວຕຽງ ລຸງ ເຮັດນຳລຸງ ແລ້ວກໍເຮັດນຳລູກສາວເພິ່ນເລີຍ ໃນລຸ້ນກ່ອນນັ້ນເນາະ ກໍເຮັດແບບນີ້ແຫຼະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າຊິຍັງຫຼືບໍ່ ອັນຄົນນັ້ນກະເນາະ ຄົນທີ່ເອື້ອຍຂອງບ່າວຕຽງ ພີ່ນ້ອງເອີຍ. ຜີກເດີ ຜີກເດີ. ຮະ? ຈັກລາວເວົ້າຫຍັງ. ສະພີ່ນ້ອງເອີຍເນາະ ສຳລັບຄລິບນີ້ກະມາໂມບຸນ ທຳບຸນນຳກັນພີ່ນ້ອງເອີຍ ທຳບຸນນຳຄອບຄົວຂອງເພິ່ນນີ້ແຫຼະເນາະ ທີ່ເຮົາເລົ່າມານີ້ແຫຼະ. ພົບພໍ້ກັນຄລິບໜ້າເດີ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະສະບາຍດີ.